ແລະເຈົ້າອີ່ຫຼ້າເຄີຍໄປໃສ? ເຄີຍໄປໄທຢູ່ບໍ່? ເຄີຍຢູ່ບໍ່? ເຄີຍຢູ່. ໄປຫຍັງ? ໄປນຳແມ່. ໄປນຳແມ່ເຈົ້ານີ້ບໍ່? ໂດຍ. ໄປເຮັດວຽກບໍ່? ໂດຍ. ໄປເຮັດວຽກອັນຢູ່ໃສ? ໄກ ຢູ່ຈັງຫວັດຫຍັງ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ໄປເຮັດວຽກຫຍັງຫັ້ນນະ? ໄປເຮັດງານບ້ານ. ໂອ້ ແລ້ວເງິນເດືອນເທົ່າໃດນະ? ເດືອນ 7000. ໂອ້ ສົມມຸດຄ່າດອງນ້ອງຂວັນນີ້ ລາວວ່າ ຈະວ່າວ່າຊີ້ເດີ ລາວວ່າຖາມ. ໂດຍ. ບໍ່ແມ່ນມາລະລ່ວງດອກ ຢາກຮູ້ຊື່ໆນະພີ່ນ້ອງເອີຍ ແຕ່ລະບ້ານ ຄ່າດອງເຈົ້າເທົ່າໃດ? 50 ລ້ານ. 50 ລ້ານ. ໂດຍ. ຍື່ນເບິດໄດ້ບໍ່? ໃຫ້ຍື່ນໃຫ້ເຈົ້າເບິດເລີຍບໍ່ ຫຼືວ່າແນວໃດ? ປົງ 30 ລ້ານ. ປົງ 30 ລ້ານ. ໂດຍ. ເຫຼືອ 20 ລ້ານ. ໂດຍ. ຄຳວ່າອີກ 20 ລ້ານນະ ຄຳວ່າໃຜປະໃຜຫຍັງກ່ອນແຫຼະ. ໂດຍ ແມ່ນ. ເອົາ ໂອເຄຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ດຽວບາງເທື່ອບ່າວຕູນຈະຂຶ້ນມາຢ້ຽມມາຢາມນ້ອງ. ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເອີຍ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວອີກຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ເພີ່ມເຕີມຄືຢູ່ເຮືອນຊານນ້ອງຂວັນອີກລອບໜຶ່ງ ພີ່ນ້ອງເອີຍເນາະ. ສຳລັບນ້ອງຂວັນນີ້ກະຄືພີ່ນ້ອງຮູ້ກັນນັ້ນແຫຼະ ພີ່ນ້ອງເອີຍເນາະ. ກະເປັນອີກເຂດໜຶ່ງທີ່ເວົ້າຈາດີ ເວົ້າມ່ວນຫູເນາະ ແຕ່ວ່າກະບໍ່ເຂົ້າໃຈຄືກັນ ພີ່ນ້ອງເອີຍ ສຳລັບເຂດນ້ອງຂວັນເນາະ ທັງທີ່ນ້ອງເພິ່ນກະເປັນຄົນຂະຫຍັນເນາະ ແລ້ວກະທຳມາຫາກິນແບບແຕ່ລະມື້ໄປຕະຫຼອດເດ້ພີ່ນ້ອງ. ອັນນີ້ຄືບ່າວຍາວສຳຜັດໄດ້ຕະຫຼອດພີ່ນ້ອງ ເວົ້າຈາດີ ເວົ້າມ່ວນຫູ ແລ້ວກະຂະຫຍັນ ຮັບຜິດຊອບໜ້າທີ່ເຈົ້າຂອງອີກເນາະ. ແຕ່ກໍບໍ່ເຂົ້າໃຈຄືກັນ ບ່າວຍາວກໍບໍ່ຮູ້ຄືກັນ ທັງທີ່ນ້ອງເພິ່ນກໍເວົ້າຈາດີ ເວົ້າມ່ວນ ແລ້ວກໍຂະຫຍັນທຳມາຫາກິນ ແຕ່ວ່າພໍ່ແມ່ພີ່ນ້ອງໃຫ້ຄວາມສົນໃຈນ້ອງເພິ່ນກະຄ່ອນຂ້າງບໍ່ຫຼາຍພີ່ນ້ອງເນາະ. ຊຶ່ງບ່າວຍາວກໍບໍ່ເຂົ້າໃຈສາເຫດນີ້ຄືກັນ ວ່າເປັນຫຍັງພີ່ນ້ອງຄືໃຫ້ຄວາມສົນໃຈນ້ອງເພິ່ນໜ້ອຍແທ້ນະພີ່ນ້ອງເອີຍເນາະ. ນ້ອງເພິ່ນຂາດບົກຜ່ອງຂໍ້ໃດເນາະພີ່ນ້ອງ. ລອງຄອມເມັນເຂົ້າມາເບິ່ງເດີພີ່ນ້ອງເອີຍເນາະ ວ່ານ້ອງເພິ່ນຂາດບົກຜ່ອງຂໍ້ໃດ ທັງທີ່ນ້ອງເພິ່ນກະ ບ່າວຍາວວ່າ ໂອ້ ສຸດໆແລ້ວພີ່ນ້ອງເອີຍ ສຳລັບນ້ອງຂວັນອີກຄົນ ອັນເຂດນີ້ກະເນາະ ຄືເວົ້າແບບ ນ້ອງເພິ່ນໄປຕະຫຼອດເດ້ພີ່ນ້ອງ ຫາຢູ່ຫາກິນແບບຈົນເຈົ້າຂອງເປັນໄຂ້ພຸ້ນແຫຼະພີ່ນ້ອງເນາະ. ແລ້ວກະຊ່ອຍພໍ່ແມ່ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ຫາຂອງປ່າມາຂາຍພີ່ນ້ອງເອີຍ. ແຕ່ວ່າຄວາມສົນໃຈຂອງພີ່ນ້ອງ FC ແລະ ຜູ້ໃຫຍ່ໃຈດີບັດແທບຈະບໍ່ຢາກມີນະພີ່ນ້ອງ ໃຫ້ຄວາມສົນໃຈນ້ອງເພິ່ນຄ່ອນຂ້າງຈະໜ້ອຍວ່າຊັ້ນຊະເນາະ. ເອົາ ໂອເຄຊະພີ່ນ້ອງເອີຍ ຈັ່ງໃດກະຝາກແດ່ເດີພີ່ນ້ອງເອີຍ ຝາກສຳລັບເຂດນ້ອງຂວັນເນາະ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍຕ້ອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເນາະ. ຝາກຊ່ວຍກົດໄລກົດແຊເນາະພີ່ນ້ອງເອີຍ ຝາກຕິດຕາມຮັບຊົມຄລິບຂອງທາງບ່າວຍາວຄືເກົ່າເດີພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆທີ່ບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ມາຮອດກະຄືຈັ່ງວ່າເອີ້ນກິນເຂົ້າກິນນ້ຳໂລດວ່າຊັ້ນພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ ເມື່ອວານນີ້ກໍກິນພີ່ນ້ອງເນາະ. ເພິ່ນກະຄ່ອນຂ້າງຈະນິໄສດີແດ່ເນາະພີ່ນ້ອງ ກະໄປພຸ້ນກິນປາ ມາພີ້ກິນເຂົ້າພີ່ນ້ອງເອີຍເນາະ. ມາເບິ່ງວ່າມື້ນີ້ມີຜົນງານຫຍັງແດ່ພີ່ນ້ອງເນາະ. ໃສ ໄປໃສເບິດ ໄປໃສເບິດນາງນ້ອຍ? ສະບາຍດີ. ສະບາຍດີ ສະບາຍດີເນາະ. ຈ້າ ຈ້າ ໂອເຄພີ່ນ້ອງເອີຍ ຄືພາກັນກິນເຂົ້າມື້ກີ້ນີ້ບໍ? ໂດຍ. ເຂົ້າກັບຫຍັງຫັ້ນນະ? ແລ້ວ ມີແກງໜໍ່ໄມ້ ແລ້ວກະສົ້ມຜັກ. ລາບຊີ້ນຫຍັງຫັ້ນນະ? ໄປໄດ້ຊີ້ນມາແຕ່ໃສ? ແມ່ບຸນຊື້ມາຝາກ. ສາວບຸນລາວເຂົ້າມານີ້ບໍ? ໂດຍ. ເຈົ້າ ເຈົ້າ ໂອ້ ອີ່ມແລ້ວບໍ? ອີ່ມແລ້ວ. ອີ່ມໄວແທ້ ທັນໄດ້ກິນຢູ່. ໄວ້ເວົ້າບໍ່ຫຍອກ ຊື່ວ່າກິນເຂົ້າມາເລີຍ. ໂອ້ ຕຽງເຮືອນເພິ່ນອີກກັນເນາະ. ມາແຕ່ໃສມື້ນີ້? ມາແຕ່ໄປຂາຍຂຽດ. ມາແຕ່ໄປຂາຍຂຽດ. ໂດຍ. ຂາຍເບິດແລ້ວບໍ່ແນວຂາຍນະ? ຍັງ. ໃສ? ຝາກນຳນ້າສາວ. ຝາກນຳນ້າສາວ. ໂດຍ. ອັນນີ້ ສະບາຍດີ ສະບາຍດີ ທຳນ້ອຍ. ຂາຍຫຍັງມື້ນີ້? ຂາຍຂຽດ. ມີຂຽດຢ່າງດຽວບໍ່? ໂດຍ. ໄດ້ຈັກພັນລະ? ໄດ້ຂຽດສອງຄຸ. ສອງຄຸ. ຄຸກັບນ້ອງ ໂດຍ. ຄຸລະຫ້າບໍ່? ຄຸລະ 50. ຄຸລະ 50 ໄດ້ຈັກພັນລະມື້ນີ້? ໄດ້ຈັກພັນລະ? ຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍຈັກຄຸຢູ່. ໂດຍ. ເອົ້າ ພີ່ນ້ອງເອີຍ ກໍຄື ຝາກເພິ່ນໄວ້ ໃຜໄປກ້ານນະ? ນ້ອງເອງ. ໄປກ້ານອີກແລ້ວ ຄືວ່າບໍ່ສຳບາຍ? ໄປ ແມ່ເຖົ້າເພິ່ນມາຊວນ. ແມ່ເຖົ້າມາຊວນ. ໂດຍ. ແມ່ເຖົ້າ ເອົາ ທຳນ້ອຍ ຂະໜົມນີ້ ໃຫ້ແດ່ລະເນາະ. ໂດຍ. ເວົ້າຊື່ໆນີ້ມັນບໍ່ເຫັນພາບເລີຍ ພີ່ນ້ອງເອີຍເນາະ. ບາງເທື່ອກໍຕ້ອງສາທິດໃຫ້ນ້ອງເພິ່ນສາທິດນຳ ພີ່ນ້ອງເອີຍເນາະ. ເອົາຂຽດໄປຂາຍນະ. ໄປກ້ານຢູ່ທາງໃດນາງນະ? ໄປກ້ານຫ້ວຍ. ກ້ານຫ້ວຍ. ໂດຍ. ໂອ້ຍ ຮ້ອນ ພີ່ນ້ອງ ຂໍອະນຸຍາດເດີ. ໂດຍ. ມັນຈັ່ງໃດ ມັນຮ້ອນ ມັນມັດເດ້. ໄປກ້ານກັບໃຜແດ່? ກັບດອກອ້ອ. ໄປກ້ານກັບດອກອ້ອ ຄຸນທອງບໍ່? ໂດຍ. ໄດ້ຂຽດປະມານສອງຄຸ. ໂດຍ. ປະມານສອງຄຸ ພີ່ນ້ອງເອີຍເນາະ. ແລະ ກ້ານຍາມນີ້ນີ້ ເຮົາມີແຕ່ເບິ່ງໂຕມັນເຕັ້ນເອົາເນາະ. ໂດຍ. ແຕ່ວ່າຕາມັນນີ້ ມັນຕ້ອງຍາມໄຮ່ຍາມນາພຸ້ນເນາະ. ໂດຍ. ເຮົາໄປກ້ານສວນກົບຂຽດຍາມນີ້ນະ ພີ່ນ້ອງເອີຍ. ໄປແລ້ວກໍຫາກວາດນຳໃບໄມ້ຫັ້ນແຫຼະ. ກວາດໄປກວາດມາ ຂີ້ເຂັບຕອດມືບາດນີ້. ໂດຍ. ພໍ້ຫຼາຍໂຕຢູ່ມື້ຄືນນີ້ກະ ທັງງູທັງຂີ້ເຂັບເລີຍ. ລະວັງເດີເນາະ ເພາະລະວ່າເຄີຍໂຫຼນມາແລ້ວເດ້ ໄປກ້ານຂຽດແລ້ວຂີ້ເຂັບໃສ່ມືນີ້ ເພາະວ່າເຮົາ ບາງເທື່ອເຮົາເຄ່ຍຫາຂຽດນ້ອຍເດ້ພີ່ນ້ອງເອີຍ ຄືຂີ້ເຂັບມັນກໍອອກມາກິນຂຽດຄືກັນແມ່ນບໍ່ລະ? ໂດຍ. ຫວານເອົາມາໃຫ້ອ້າຍກິນນຳ. ໃຊ່ ໝາກຂາມຫວານນະ? ເອົາມາແຕ່ໃສນະ? ຊື້. ເຈົ້າໄປຊື້ເຂົາກັນບໍ່? ໂດຍ. ຫວານແທ້ບໍ່? ໂດຍ. ຫວານກາງຊື່ຈະ. ໂຕນີ້ກາງ. ນີ້ຫວານເລີຍບໍ່? ຫວານຢູ່. ມີໃຜແດ່ມາຫາມື້ນີ້? ມີແຕ່ສາວບຸນກັບບ່າວແອນ. ມາຢ້ຽມມາຢາມບໍ? ໂດຍ. ເພາະວ່າເອົາຂຽດໄປເຊົ້າ ຍັງມີຄົນຊື້ຢູ່? ຍັງ. ຖ້າບໍ່ມີຄົນຊື້ເລີຍເຮັດໃດ? ເອົາມາໄວ້ແກງ. ເອົາມາກິນນີ້ກ່ອນເນາະ. ໂດຍ. ຊື້ກະເອົາມາໄວ້ ມັນບໍ່ຕາຍກະໄວ້ຂາຍມື້ອື່ນ. ຂັງໄວ້ເນາະ. ໂດຍ. ຂັງແລ້ວໂຮມໄວ້ ພີ່ນ້ອງເອີຍ. ພີ່ນ້ອງ ມີໝາກຖົ່ວແຮ່ເດີ ຄັນຢາກກິນ ຕຳໝ່ຽງກິນໂລດ. ຕາມສະບາຍເດີ. ຖົ່ວແຮ່. ໃຜມາແທ້? ແມ່ເອົາມາ. ແມ່ໄປຊື້ ໄປຈັງຫັນມື້ເຊົ້າ ໃສ່ບາດມື້ເຊົ້ານີ້ ກໍເລີຍຊື້ນຳເຂົາເຈົ້າມາ. ເອົາຄັກຢູ່ ກິນຢູ່ ພີ່ນ້ອງເອີຍເນາະ. ກະຄົນເຮົາມັນຕ້ອງກິນແຫຼະ ຄືເວົ້ານະ ມີປາກມີທ້ອງ ໄປໃສກໍຕ້ອງກິນແຫຼະ. ໂດຍ. ປະໄວ້ບໍ່ໄດ້. ເອົ້າ ພີ່ນ້ອງເອີຍເນາະ ຈັກໂມງໄປ? ໄປຂາຍນະ. ໄປກ້ານນະ? ໄປກ້ານ ຫຼັງຈາກອ້າຍເມືອກໍໄປ. ໄປແຕ່ຫົວແລງອີ່ຫຼີເນາະ. ໂດຍ. ຫາກຄືວ່າໄດ້ເລິກຫຼາຍກໍຂຽດບໍ່ອອກເລີຍພີ່ນ້ອງເອີຍ ຈັ່ງພໍດີພໍງາມເນາະ. ໂດຍ. ພໍດີພໍງາມແລ້ວຂຽດມັນຈັ່ງຊິອອກ ເລິກຫຼາຍກໍບໍ່ໄດ້ ແລ້ວກໍ ຢາກນອນ ຢາກນອນພ້ອມ. ໂດຍ. ເນາະ. ເອົາ ມີແຕ່ແນວນັ້ນແຫຼະ ທາງບ່າວຍາວເອງກໍມາຢ້ຽມມາຢາມນ້ອງເພິ່ນ ກໍຍັງທັນໄດ້ມີຫຍັງມາຊ່ອຍນ້ອງເພິ່ນຢູ່ ພີ່ນ້ອງເອີຍເນາະ ກໍມີແຕ່ຢ້ຽມຢາມຖາມຂ່າວຄືທີ່ຜ່ານມາຫັ້ນແຫຼະເນາະ. ໂດຍ. ກໍ ບໍ່ຮູ້ວ່າສິ່ງສຳຄັນສຸດໆຂອງນ້ອງເພິ່ນຕອນນີ້ ກໍໃນເຮືອນໃນຊານກໍມີແຕ່ ເອົ້າ ພີ່ນ້ອງເອີຍ ເວົ້າໄປນຳກິນໄປນຳ ໝາກຂາມມັນຫວານນະ. ໂດຍ. ຕາມສະບາຍເລີຍ. ຊື້ໃສນີ້? ຊື້ 10 ພັນ. ຊື້ໃສ? ຊື້ຢູ່ຮ້ານຂາຍເຄື່ອງ. ໝາກຂາມຫວານຈາກທຳມະຊາດພີ່ນ້ອງ. ໂດຍ ຕົວນີ້ກາງບໍ່? ໂດຍ ກາງ. ຊ່ວງນີ້ຄືຊ່ວງໝາກຂາມສຸກພີ່ນ້ອງເນາະ. ໂດຍ. ມາຕໍ່ກັນຕໍ່ພີ່ນ້ອງເອີຍ ທາງບ່າວຊິ ຈັກໜ່ອຍຊິອອກມາຕາເວັນຢູ່ພີ່ນ້ອງເອີຍເນາະ. ມື້ວານນີ້ເພິ່ນຕຳກຸ້ງໃຫ້ກິນພີ່ນ້ອງເອີຍເນາະ. ໂດຍ. ແຕ່ວ່າມື້ວານນີ້ເຮົາລືມໃສ່ເຂົ້າຂົ້ວບໍ່? ລືມ. ຂະໜາດລືມນະ ເບິດຄືເກົ່າເນາະ. ໂດຍ. ສາມຄົນເຮັດຍັງລືມເນາະ. ເອີ ຮູ້ສຶກວ່າໄປຍ້ອນເບິ່ງຄລິບ ຄືບໍ່ໄດ້ມີເຂົ້າຂົ້ວນະ ອັນນີ້ວ່າ. ໃສ່ຢູ່ ໃສ່ໜ້ອຍໜຶ່ງ. ໃສ່ບໍ່? ໂດຍ. ເອີ ພໍດີມັນຊິມີງານພີ່ນ້ອງ ມື້ນີ້ເນາະ ມີງານອັນບຸນຢູ່ເຊໂນເນາະ ມື້ນີ້. ທາງນາງຂວັນນີ້ເຄີຍເມືອບໍ່? ເຄີຍເມືອເຊໂນບໍ່? ເຄີຍຜ່ານ ແຕ່ວ່າບໍ່ເຄີຍເຂົ້າໄປ. ເຄີຍຜ່ານແບບໄປ ໂດຍ ເທື່ອໄປຫາຢູ່ຫາໝໍນີ້ເນາະ. ໂດຍ. ເຄີຍໄປຢູ່ຊີ້ເນາະ. ໂດຍ. ເອີ ເຄີຍກິນຢູ່ບໍ່ ປີ້ງໄກ່ເຊໂນນະ? ບໍ່ເຄີຍ. ບໍ່ເຄີຍຊ້ຳ. ໂດຍ. ຂາຍຄັກບາດນີ້ ປີ້ງໄກ່ເຊໂນກໍບໍ່ເຄີຍປານໃດເນາະ. ເຈົ້າຮູ້ຢູ່ວ່າມັນຂາຍຢູ່ໃສ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ໄປລ່າສຸດມື້ໃດ? ໄປຕອນໄປເປັນໄຂ້ໄປໂຮງໝໍ. ແຕ່ດົນບໍ່ ປີນີ້ບໍ່ ຫຼືບໍ່ນີ້? ແຕ່ດົນແລ້ວ. ປີນີ້ຫຼືວ່າປີກ່ອນ? ປີກ່ອນ. ໂອ້. ເພິ່ນເຈັບ ເປັນອັນອີ່ຫຍັງ ເປັນຕິ່ງອອກແຕ່ດອນພັນເພັນແຂ້ວນັ້ນເດ. ໃຜເປັນຕິ່ງ? ໄປໂຮງໝໍກຸ່ມ. ເຈົ້າເປັນຕິ່ງ? ໂດຍ. ໃສ່ຕິ່ງບໍ່ ຄືເປັນຕິ່ງຊື່? ເປັນຕິ່ງໃນ ເປັນຕິ່ງໃນພັນແຂ້ວນີ້ ແບບມັນເຈັບ ກິນເຂົ້າກໍບໍ່ໄດ້ ກໍເລີຍໄປຫາໝໍ. ແລ້ວໄປຖອນອອກບໍ່? ຖອນແຂ້ວບໍ່ ຫຼືວ່າປັດຕັດອອກ? ບໍ່ໄດ້ຕັດ ເພິ່ນອັນວາງຢາໃຫ້. ເພິ່ນເອົາຢາໃຫ້ມາກິນ. ເພາະວ່າມັນຊິມີອັນປີ້ງໄກ່ເຊໂນເນາະ ພີ່ນ້ອງເອີຍ ຢູ່ໝ່ອງອັນສາມແຍກສາມຫຼ່ຽມເຊໂນນະ ພີ່ນ້ອງເອີຍເນາະ. ແລະເຈົ້າອີ່ຫຼ້າເຄີຍໄປໃສ? ເຄີຍໄປໄທຢູ່ບໍ່? ເຄີຍຢູ່ບໍ່? ເຄີຍຢູ່. ໄປຫຍັງ? ໄປນຳແມ່. ໄປນຳແມ່ເຈົ້ານີ້ບໍ່? ໂດຍ. ໄປເຮັດວຽກບໍ່? ໂດຍ. ໄປເຮັດວຽກອັນຢູ່ໃສ? ໄກ ຢູ່ຈັງຫວັດຫຍັງ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ໄປເຮັດວຽກຫຍັງຫັ້ນນະ? ໄປເຮັດງານບ້ານ. ໂອ້ ແລ້ວເງິນເດືອນເທົ່າໃດນະ? ເດືອນ 7000. ໂອ້ ເອີ ໄປເປັນຄອບຄົວນີ້ບໍ່ ຫຼືວ່າແນວໃດ? ໂດຍ ໄປກະໄດ້ບໍ່ດົນດອກ ໄປໄດ້ 4-5 ເດືອນກໍມາ. ອໍ ຮອດກຸງເທບພຸ້ນບໍ່ ຫຼືວ່າຢູ່ແຖວໃກ້ໆນີ້? ຢູ່ແຖວໃກ້ໆ. ໄປເທື່ອດຽວນັ້ນບໍ່ ຫຼືວ່າ? ໂດຍ ເທື່ອດຽວ. ເອີ ບັດລະບ່າວໄປແຕ່ນ້ອຍພຸ້ນ ພີ່ນ້ອງເອີຍເນາະ. ໄປຕັ້ງແຕ່ 9 ປີນຳພໍ່ນຳແມ່ພຸ້ນ ໄປຕອນຕະກີ້ບໍ່ແມ່ນເວົ້າດອກພີ່ນ້ອງ ຊ່ຳອັນໄປກຸງເທບກັບອັນມາບ້ານນີ້ ຊ່ຳທາງໄປນາພີ່ນ້ອງ ໝໍຍາວຕະກີ້ນະ ໄປເລື້ອຍເດ້ເນາະ. ໂດຍ. ທາງເສັ້ນໃດເສັ້ນໃດຈັກເບິດ ຄູ່ມື້ນີ້ຢາກລືມແລ້ວ ຄູ່ມື້ນີ້ ເພາະບໍ່ໄດ້ໄປແຕ່ເຫິງແລ້ວ. ໂດຍ. ບໍ່ຍາວບໍ່ໄດ້ໄປຢູ່ໄທນີ້ ປະມານ 5 ປີແລ້ວພີ່ນ້ອງເອີຍ 5-6 ປີແລ້ວເດ້ ໄປລ່າສຸດກໍອ້າຍເສຍວ່າຫັ້ນເດ້. ເອີ ເຈົ້ານີ້ເຄີຍໄປໄທເນາະ? ໂດຍ. ເອີ ໂອ້ ເຄີຍໄປດ້ວຍ ນຶກວ່າສາວບ້ານໆທຳມະດາເນາະ ທຳມະດາ ອ້າຍນ້ອງຂອນເມືອງດັງເພິ່ນນີ້ ໄດ້ໄປຮອດເມືອງໄທພຸ້ນ. ແລະລາວເດ້ ເຈົ້າເຄີຍໄປຮອດໃສ? ວຽງຈັນເຄີຍໄປບໍ່? ໄປແຕ່ວຽງ 2 ເດືອນເພິ່ນ ໄປໄດ້ 2 ເດືອນກໍມາ. ໄປເຮັດງານບ້ານນີ້ບໍ່? ໂດຍ ໄປເຮັດງານບ້ານ. ເອີ ໄປຊ່ວງແລ້ວດຳນາ. ປີນີ້ບໍ່? ແຕ່ດົນແລ້ວ. ແຕ່ອາຍຸ 15 ປີ. ໄປໄທກໍບໍ່ໄດ້ໄປໃສດອກ ບໍ່ຮູ້ຈັກ ຂະໜາດແມ່ຍັງບໍ່ຈັກ. ຢູ່ແຕ່ໝ່ອງເຮັດງານ ແລ້ວກະຢູ່ຫັ້ນແຫຼະ ບໍ່ໄດ້ໄປ ແຕ່ໝໍນ້ອຍພຸ້ນຊິບໍ່ເຄີຍໄປເນາະ. ໂດຍ ໝໍນ້ອຍໂຕ ໝໍອ້ອ ຄືຊິບໍ່ໄດ້ໄປໃສດອກເນາະ. ບໍ່ໄດ້ໄປ. ບໍ່ໄດ້ໄປຫາຍາໄຂ່ມົດແດງເນາະມື້ນີ້ເນາະ. ໂດຍ. ໄປໜອງອ້ອໄດ້ໄປ ໄປກໍບໍ່ໄດ້ ມັນບໍ່ມີຮັງມົດໃຫ້. ຕ້ອງໄດ້ໄປ ຄັນໄປໄກ ໄກແທ້ໆນະໄດ້ຢູ່ ແຖວໃກ້ນີ້ບໍ່ມີແລ້ວ. ແຍ່ໄຂ່ມົດນີ້ບໍ່ແມ່ນເວົ້າເດ້ພີ່ນ້ອງເອີຍ. ຄຳວ່າຊ່ວງນີ້ກໍຊິພໍແຍ່ຢູ່ເນາະ ອັນຕອນມັນຮ້ອນນະ ຕອນມັນຮ້ອນເນາະ. ໂດຍ. ອໍ ທັງເຈັບທັງຮ້ອນ. ທັງເຈັບທັງຮ້ອນ. ແສບປາດນີ້ ໂອ້ໂຫ. ຄໍນີ້ໝຸ່ນໝົດແລ້ວແຫຼະ. ໂອ້ຍ ແຕ່ວ່າກໍພໍໄດ້ແຫຼະພີ່ນ້ອງ ກໍພໍໄດ້ແກ້ເນາະ. ໂດຍ. ເພາະວ່າບ້ານເພິ່ນນີ້ ເພິ່ນຂາຍຂອງຮິມທາງເດ້ພີ່ນ້ອງເນາະ. ໂດຍ. ຂາຍຂອງຮິມທາງ ແລ້ວກໍເອົາໄປຫ້ອຍໄວ້ ຄົນກາຍໄປກາຍມາຕາມທາງເຂົາຊື້ເນາະ. ໂດຍ. ແລ້ວກໍນີ້ແຫຼະ ເສົາເຮືອນເສົາຊານນ້ອງເພິ່ນກໍໄດ້ 15 ຕົ້ນພີ່ນ້ອງ. ເສົາເຮືອນເສົາຊານນີ້ໄລ່ຈາກມາເງິນໄປຫາອັນໄປໄທນີ້ບໍ່ເອື້ອຍ? ແມ່ນ. ໄປໄທກໍໄດ້ແຕ່ເສົານີ້ແຫຼະ. ຈັກປີແລ້ວອັນເສົານີ້? 2 ປີປາຍແລ້ວ. ໂອ້ ໂອ້ ມີແຕ່ມັນຊິຜຸກ່ອນແຫຼະນີ້ພີ່ນ້ອງເນາະ. ໂດຍ ແຕກກ່ອນແຫຼະ. ເຮົາບໍ່ໄດ້ມຸງ ເຮົາບໍ່ໄດ້ຕັ້ງເທື່ອ ແຕກຖິ້ມໄປຊື່ເດ້ພີ່ນ້ອງເອີຍ ອັນເສົາເຮືອນເສົາຊານກ່ອນເນາະ. ໂດຍ. ບ່າວຍາວ ນ້ອງມີເລື່ອງຊິຖາມນີ້ ແຕ່ວ່າບ່າວນິວຍັງໂສດຢູ່ບໍ່? ຫຍັງເນາະບາດນີ້ ເປັນຈັ່ງໃດ? ຖາມຊື່ໆ. ບໍ່ແມ່ນຕົກຫຼຸມມັກເຂົາແລ້ວບໍ່? ບໍ່ຮູ້. ຮະ? ບໍ່ຮູ້. ເອົ້າ ຢູ່ໆກໍຖາມບາດນີ້. ຢາກຮູ້ຊື່ໆ. ຢູ່ໆກໍຖາມລະວ່າບາດນີ້. ໂສດ. ໂດຍ. ມັກລາວບໍ່? ຍັງບໍ່ຮູ້ ຢາກຮູ້ຊື່ໆ ແບບ ບໍ່ ມີ ຕ້ອງມີແຕ່ໄປທີ່ມາແຫຼະ ຄືບໍ່ແມ່ນເຈົ້າ ຫຼືວ່າມີຜູ້ອື່ນມາໃຫ້ຖາມບໍ່ ຫຼືວ່າແນວໃດ? ນ້ອງຢາກຮູ້ເອງ. ນ້ອງຢາກຮູ້ເອງ. ໂດຍ. ແມ່ນວ່າມັກລາວບໍ່? ຮະ? ບໍ່ຮູ້ ໜ້າຈະປະມານນັ້ນແຫຼະ. ໂສດ ນ້ອງນິວນະຍັງໂສດຢູ່ເນາະ ອາຍຸກະໄລ່ໆເລ່ຍເຈົ້ານີ້ມັ້ງ ລາວກະຢູ່ລາວໆ 17 18 19 ນີ້ແຫຼະ ນ້ອງນິວນະ. ໂດຍ ຄົນບໍ່ໄດ້ໃຫຍ່ນະ ຄົນຍັງນ້ອຍຢູ່ນະ ນ້ອງນິວນະ. ໂສດຢູ່ ແລ້ວກະນ້ອງນັ້ນກະໂສດ ຜູ້ຂີ່ລົດຈັກມາຫາເຈົ້ານະກະ ນ້ອງໄຊ ໂດຍ ນ້ອງໄຊນະ. ໂດຍ. ໂສດຢູ່ ແລ້ວກະນ້ອງບີ້ກະໂສດ ມີຜູ້ບ່າວສາມຄົນນະໂສດເບິດ. ໂດຍ. ແຕ່ວ່າເລື່ອງທີ່ວ່າເຂົາຊິຄົບກັບໃຜ ອັນນີ້ເຮົາບໍ່ຮູ້ ເຂົາມີຢູ່ແລ້ວໂຕນີ້ແມ່ນບໍ່ລະ? ໂດຍ ມີ. ຜູ້ບ່າວຜູ້ສາວນະ ແຕ່ວ່າເຂົາຍັງບໍ່ໄດ້ເປັນຄອບຄົວຄືລາວບ່າວນະ. ໂດຍ. ຄືນອກຈາກຫັ້ນຄືລາວບ່າວນະ ໝົດແລ້ວ. ໂດຍ ເອົາເບິດແລ້ວ ມີລູກມີເຕົ້າເບິດແລ້ວ. ໂດຍ. ຄືລາວບ່າວນີ້ກະລູກສອງຄົນລະ. ໂດຍ. ຢູ່ໆກໍຖາມ ເພິ່ນຍັງໂສດບໍ່ ແບບນີ້ນະ ຢາກຮູ້ຊື່ໆ. ຈອບມອງລາວຢູ່ບໍ່ຈັກ ແອບມອງແອບສ່ອງລາວຢູ່ຈັກບໍ່? ຫາກແຕ່ວ່າເອົາຄັກນີ້ກະ ແຕ່ວ່າບໍ່ຍາວວ່າຮຽບຮ້ອຍແລ້ວ ສຳລັບນ້ອງຂວັນນະ ກໍຄືຊິວ່າຈັ່ງໃດພີ່ນ້ອງ ບໍ່ຍາວວ່າເປັນຜູ້ຍິງທີ່ຮຽບຮ້ອຍນະພີ່ນ້ອງ. ບໍ່ກ້ານະ ຄ້າຍໆແບບ ຄືຊິເປັນແມ່ສີເຮືອນໄດ້ດີພໍນະເນາະ. ກາງຄ່ຳກາງຄືນນີ້ນາງອີ່ຫຼ້າກໍໄປຫຼິ້ນຢູ່ບໍ່? ບໍ່ໄດ້ໄປ. ແບບໝູ່ຄູ່ກະບໍ່ມີຫຼາຍ ມີແຕ່ແບບນ້ອງນ້ອຍ ນ້ອງລອຍນັ້ນແຫຼະ. ມີແຕ່ເພິ່ນຫັ້ນແຫຼະ. ບັດໝູ່ເອົາຜົວຊ້ຳ. ໂດຍ. ລຸ້ນນ້ອງ. ໝູ່ລຸ້ນດຽວກັນກໍເຂົາເອົາລູກເອົາຜົວເບິດແລ້ວ ມີຄອບຄົວເບິດແລ້ວ. ບໍ່ວ່າຫຼອກນ້ອງລະ ເອົາແລ້ວບໍ່ຊັ້ນນີ້? ເອົາໝົດແລ້ວ ຍັງແຕ່ນ້ອງນີ້ແຫຼະ. ໝົດບ້ານນີ້ນະ ຍັງແຕ່ນ້ອງນີ້ແຫຼະ. ລຸ້ນດຽວກັນກັບໝູ່ອາຍຸ 17 16 17 ນີ້. ເຈົ້ານີ້ຍັງທັນໄດ້ມີຜູ້ໃດບໍ່ຕອນນີ້? ຍັງ. ຜູ້ວ່າຄຸຍຢູ່ຕິວ່າເນາະ? ແບບຄຸຍກະສ່ຳວ່າບໍ່ໄດ້ຄຸຍຫັ້ນແຫຼະ ແບບມັນຄຸຍໄປເລື້ອຍໆຫັ້ນແຫຼະ. ກວ່າຢູ່ໃນບ້ານນີ້ບໍ່ໄດ້ມີເນາະ? ບໍ່ມີ. ກະ ເບິ່ງໃຈກັນໄປນາງນ້ອຍ. ໂດຍ. ບໍ່ແມ່ນເວົ້າ ບໍ່ແມ່ນວ່າດອກພີ່ນ້ອງ ບໍ່ແມ່ນວ່າສອນນ້ອງຈັ່ງຊັ້ນຊີ້ດອກ ກະເບິ່ງເຄສນ້ອງ ອັນວ່າ ນ້ອງລອຍເປັນຕົວຢ່າງກໍໄດ້ ຕອນອັນທຳມະຊິໃຫ້ລາວບ່າວເວົ້ານະ. ໂດຍ. ເບິ່ງແບບໃດ ເບິ່ງກໍຄືຕົວຢ່າງກໍຄືລາວມີລູກນ້ອຍຫັ້ນແຫຼະ ເພິ່ນວ່າມ່ວນຢູ່ຕອນເອົາ ແຕ່ວ່າແລ້ວຄວາມທຸກມັນມານຳຫຼັງ. ໂດຍ. ແມ່ນ. ຄືວ່າ ແຕ່ວ່າເປັນແປນ ຄືເຈົ້າມ່ວນຢູ່ຕອນເຈົ້າເອົາກັນນອນນຳກັນນີ້ພີ່ນ້ອງ ແຕ່ວ່າເຈົ້າ ບາງເທື່ອເຈົ້າບໍ່ປ້ອງກັນແຫຼະ ຄວາມທຸກເຈົ້າມັນມານຳຫຼັງແຫຼະ. ໂດຍ. ມັນຕ່າງກັນຫຼາຍແລ້ວບັດນີ້ເຈົ້າ ອັນນີ້ເຈົ້າຍັງທຸກບໍ່ພໍລະ ເຈົ້າມີລູກຍັງທຸກໜັກກວ່ານີ້ອີກເດ້. ໂດຍ. ໂອ້ ແຕ່ຕອນຍັງບໍ່ມີຄອບຄົວກະທຸກພໍແຮງແລ້ວ ຕອນລ້ຽງນ້ອງກະທຸກແລ້ວ. ອັນນີ້ລາວບ່າວບໍ່ໄດ້ເວົ້າໃສ່ໃຜ ລາວເວົ້າໃສ່ເຈົ້າຂອງນະ. ໂດຍ. ເພາະວ່າລາວບ່າວກໍມີລູກນ້ອຍຄືກັນເດ້. ໂດຍ. ລາວບ່າວຮູ້ດີວ່າການລ້ຽງລູກນີ້ມັນບໍ່ງ່າຍ ຄືເຈົ້າໄປອຸ້ມນຳເຂົານະ. ໂດຍ. ນ້ອງຊາຍຫຼ້ານີ້ ນ້ອງລ້ຽງແຕ່ນ້ອຍຈົນໃຫຍ່ເລີຍນີ້. ຄືອີ່ຫຼ້ານີ້ຍັງວ່າມີພໍ່ແມ່ຊ່ອຍແຍງເບິ່ງຢູ່ນີ້. ໂດຍ. ຖ້າກໍລະນີເປັນລູກຂອງເຈົ້າເອງ ມັນຊິຕ່າງກັນອີກເດ້. ຕ່າງກັນອີກແຫຼະ. ມັນກະແນ່ນອນຢູ່ແລ້ວ. ອັນນີ້ເຈົ້າຍັງນ້ອຍ ຍັງວ່າກາງຄ່ຳກາງຄືນມາມີແຕ່ແມ່ເຈົ້າເອົາອີກ. ໂດຍ. ມັນກະຊິຕ່າງກັນອີກ ຖ້າຖືກແບບວ່າເຈົ້າເປັນແມ່ເດັກນ້ອຍເອງນີ້ ມັນຊິຄວາມລຳບາກມັນຊິຕ່າງກັນເລີຍ. ໂດຍ. ມັນກໍຕ່າງແນ່ນອນ. ຄືລະວ່າລູກກຳລັງອັນປະມານ 2 ປີຕອນນີ້ ບໍ່ຈັກຄ່ານົມ ບໍ່ຈັກຄ່າແພມເພີດ ບໍ່ຈັກ ຫຼາຍຢ່າງ. ຕ້ອງກຸ້ມເຂົານະ. ຄືບໍ່ຕຳຫົວຊິງໄຄກິນ ຊ່ອຍຫົວຊິງໄຄຕຳ. ຈັກແຫຼະ ຕຳໄດ້ໄໝ? ຕຳຊິຕຳກະ ມະກອກກໍມີ. ໂດຍ. ມີຫົວຊິງໄຄບໍ່? ມີ. ເຈົ້າ ເຈົ້າ ໂອເຄພີ່ນ້ອງ ກໍຄືບອກນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ຢ້ານເພິ່ນມີຄອບຄົວຄອບຫຍັງແຫຼະ ເຕືອນສະຕິສະຕາງນ້ອງເພິ່ນໄວ້ຫັ້ນນະພີ່ນ້ອງ. ກະເລື່ອງມີຄອບຄົວມັນກໍຢາກມີເບິດທຸກຄົນຫັ້ນແຫຼະພີ່ນ້ອງເນາະ ແຕ່ວ່າມັນຊິມີຄວາມທຸກນຳຫຼັງ. ຢູ່ໃສ? ເບິ່ງໄຂ່ອ່ອນໆເລີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ອັນນີ້ບ່າວຍາວບໍ່ໄດ້ມາຂໍກິນນຳເພິ່ນເດ້ ນ້ອງເພິ່ນເຮັດໃຫ້ບ່າວຍາວກິນເອງ. ບໍ່ເປັນຫຍັງ. ບໍ່ຕ້ອງຕຳຫຼາຍດອກ ຕຳພໍສ່ຳໃດສ່ຳໜຶ່ງ. ລ້າງກ່ອນ. ຂຽງລາວກໍເປັນແບບອັນນີ້ເລີຍພີ່ນ້ອງ ຢາງນີ້ເລີຍ ຄັກໆ. ມື້ວານນີ້ປາຄັກຢູ່ບໍ່? ແຊບຢູ່ບໍ່? ໂດຍ ແຊບ. ມັນເລີຍເນາະ ປາເນາະ. ໂດຍ. ປາຄັກເລີຍ ເປັນຫຍັງພີ່ນ້ອງເອີຍ. ກໍຄືຄວາມຝັນນ້ອງເພິ່ນນີ້ ບໍ່ຕ້ອງຖາມຫຼາຍພີ່ນ້ອງເອີຍ ຄືບ່າວຍາວຖາມກໍຄືໂຕທີ່ຢາກຕໍ່ເຕີມເຮືອນຊານນີ້ແຫຼະພີ່ນ້ອງເນາະ ຄືຝັນຂອງນ້ອງເພິ່ນຫັ້ນນະເນາະ ຄວາມຝັນຂອງນ້ອງເພິ່ນກະ ໄປແລ້ວກະແມ່ນສຳເລັດຕັ້ງໃນຫຍັງກະແມ່ນວ່າ ຄືຕໍ່ໄປກະຄືນ້ອງເພິ່ນນີ້ອາດຈະມີຄອບຄົວໃໝ່ກະບໍ່ວ່າກັນພີ່ນ້ອງເອີຍເນາະ. ແຕ່ວ່າຢາກມີພໍ່ແມ່ ໃຫ້ພໍ່ແມ່ຢູ່ຊື່ໆນີ້ນະ. ສົມມຸດຄ່າດອງນ້ອງຂວັນນີ້ ລາວວ່າ ຈະວ່າບໍ່ຊີ້ເດີ ລາວວ່າຖາມ. ໂດຍ. ບໍ່ແມ່ນມາລະລ່ວງດອກ ຢາກຮູ້ຊື່ໆນະພີ່ນ້ອງເອີຍ ແຕ່ລະບ້ານ ຄ່າດອງເຈົ້າເທົ່າໃດ? 50 ລ້ານ. 50 ລ້ານ. ໂດຍ. ຍື່ນເບິດເລີຍບໍ່? ໃຫ້ຍື່ນໃຫ້ເຈົ້າເບິດເລີຍບໍ່ ຫຼືວ່າແນວໃດ? ປົງ 30 ລ້ານ. ປົງ 30 ລ້ານ. ໂດຍ. ເຫຼືອ 20 ລ້ານ. ໂດຍ. ຄຳວ່າອີກ 20 ລ້ານນະ ຄຳວ່າໃຜປະໃຜຫຍັງກ່ອນ ແລະໃຜໄປກ່ອນນະ ແມ່ນຜູ້ນັ້ນເສຍໃຫ້. ໂດຍ. ແລ້ວມີຄຳບໍ່? ມີ. ມີ. ແຕ່ບ້ານດຽວກັນກໍມີບໍ່? ຄືບ້ານເຈົ້າຕໍ່ບ້ານເຈົ້າໄປຊີ້. ມີ. ມີບໍ່ເນາະ? ໂດຍ. ເທົ່າໃດນະ? ແຕ່ເພິ່ນກະ 50 ລ້ານຄືກັນ ແຕ່ກະປົງນຳ 10 ລ້ານ 20 ລ້ານ. ບໍ່ ອັນຄຳຫັ້ນນະ. ຄຳບາດໜຶ່ງ. ຄຳບາດໜຶ່ງ. ໂດຍ. ຄຳບາດໜຶ່ງ ຖ້າຄືກໍລະນີຄືລາວບ່າວນີ້ເດ້ ບ້ານລາວບ່າວຊີ້ ບ້ານລາວບ່າວມາເອົາຢູ່ບ້ານເຈົ້າແບບນີ້ ມັນກະຊິຕ່າງກັນບໍ່ ຄ່າດອງ ຫຼືວ່າຄືເກົ່າ? ຄືເກົ່າ ແຕ່ມັນກະຊິເປັນບາງເຮືອນທີ່ຄ່າດອງນະສ່ຳກັນ ແຕ່ວ່າຄຳນະເພິ່ນຊິເອົາແບບ ບາງເຮືອນກະບາດໜຶ່ງ ບາງເຮືອນກະ 2 ບາດ. ເຮົາກໍຕ້ອງເບິ່ງຈາກຖານະຂອງຝ່າຍຊາຍຄືກັນເນາະ. ໂດຍ. ມັນມີການຕໍ່ລອງກັນໄດ້ບໍ່ເນາະ. ໂດຍ. ຫຼືວ່າໃນກໍລະນີເຂົາຊິເອົາເຈົ້າເມືອເດ້ ເອົາເຈົ້າເມືອຢູ່ນຳນີ້ ກະມີຄວາຍ ຖ້າວ່າເອົາເມືອເຮືອນກະຄວາຍ. 50 ລ້ານ. ໂດຍ. 50 ລ້ານເດ້ພີ່ນ້ອງເອີຍເນາະ. ເທົ່າໃດ 50 ລ້ານນີ້ກະ ໂອ້ຍ ເຈັດແປດໝື່ນພຸ້ນເດ້ພີ່ນ້ອງເອີຍ. ເອົາ ຖ້າວ່າຜູ້ໃດຊິມາຫຼິ້ນເນາະ ຊິມາຈີບຜູ້ສາວບ້ານນາຄຳໃຕ້ ຢູ່ໃນລາວ 50 ລ້ານເດີພີ່ນ້ອງເດີເນາະ. ຕຽມເງິນໄວ້ໂລດພີ່ນ້ອງ 50 ລ້ານ. ແຕ່ວ່າ 50 ລ້ານນີ້ຍື່ນປະມານ 30 ແລ້ວວ່າ. ແລ້ວແຕ່ເວົ້າກັນ ແລ້ວແຕ່ເວົ້າກັນເນາະ. ໂດຍ. ເຮົາໂກງກະໂກງເບິດເລີຍ. ໂກງເບິດເລີຍ. ເຮົາກໍເບິ່ງຈາກຖານະຝ່າຍຊາຍຄືກັນເນາະ. ແມ່ນ. ມັນເວົ້າບໍ່ໄດ້ພີ່ນ້ອງເອີຍ. ອັນນີ້ມັນເວົ້າບໍ່ໄດ້ຄືກັນ. ຄືກັນ ຄືກັນ ບ້ານເຮົາຄືກັນ ອັນດຽວກັນເນາະ. ເປັນກັບທຸກຄົນ. ເວົ້າ ບາງທີກະ ບາງບ້ານກະຄ່າດອງ 50 ລ້ານຢູ່ ສຸດທ້າຍແລ້ວລູກເຈົ້າຂອງມາໂລດ ບໍ່ມີ ບໍ່ໄດ້ຫຍັງເລີຍບາດນີ້. ເອົາມານກ່ອນເດ້ ຍັງເຂົາບໍ່ຮັບຜິດຊອບລູກເພິ່ນເດ້. ເອົາ ມີໄດ໋. ກະແມ່ນຢູ່. ມີຄືກັນ. ທຸກບ້ານນະ. ແມ່ນ ໄລ່ຢູ່ ໄລ່ເດັກນ້ອຍນະ. ແມ່ນ. ບໍ່ໄດ້ຄືເພິ່ນຄາດໄວ້ເດ້. ແມ່ນ. ເອົາ ມັນຈຳເປັນນະເດ້ ມັນຈຳເປັນນະ ລູກເຈົ້າຂອງບັດອັນຖືພາຫຼານຢູ່ບັດນີ້. ນີ້ບໍ່ເວົ້າແລ້ວ ນ້ອງຂວັນນີ້ບໍ່ໄດ້ມາຫຼິ້ນໃສ. ກິນສິນຄ້າກໍບໍ່ເຫັນນຳໝູ່ດອກ ຄັນບ້ານນອກ. ມັນຕ່າງກັນແລ້ວແຫຼະ. ຫາກຖ້າວ່າຄົນມີຜູ້ບ່າວນະ ມັນເບິ່ງບໍ່ຍາກດອກພີ່ນ້ອງເອີຍເນາະ. ກໍຄື ຖາມວ່າມີບໍ່ ມັນອາດຈະມີ ມັນກໍມີເບິດທຸກຄົນແຫຼະພີ່ນ້ອງ ຜູ້ສາວເນາະ ຜູ້ສາວວ່າຄຸຍກັນເລັກໆນ້ອຍໆນະ. ແຕ່ວ່າຖ້າວ່ານ້ອງເພິ່ນມີແບບແຖວບ້ານແຖວຫຍັງແຫຼະ ເພາະວ່າເພິ່ນກໍຕ້ອງຫຶງແດ່ແຫຼະພີ່ນ້ອງ ຄືທາງລາວບ່າວມາແບບຊີ້ກັບພີ່ນ້ອງເອີຍ ເພາະມັນມີແຕ່ຜູ້ຊາຍເດ້ ທີມງານແຕ່ລະ ເຂົ້າມາແຕ່ລະຄົນເນາະ. ໂດຍ. ເວົ້າກັນຕົງໆ ກໍຄືທີມງານລາວບ່າວກໍບໍ່ໄດ້ມີຄົນຂີ້ຮ້າຍປານໃດນະ ແຕ່ລະຄົນກໍ ເວົ້າຕົງໆໂລດ ແນວນ້ອງຂວັນນະ ບ້ານ ໃນບ້ານນີ້ກໍມີຜູ້ບ່າວນະ ມີ. ເຈົ້າ ເຈົ້າ ແຕ່ຄືຊຸມເຮົາມານີ້ ມັນບໍ່ ມາບໍ່ໄດ້ແມ່ນມານຳຜູ້ບ່າວຜູ້ສາວຫາຄູ່ໃຫ້ຜູ້ໃດນະພີ່ນ້ອງ. ແມ່ນ. ທາງເຮົາມານີ້ມາຢາກຊົດຊ່ອຍນ້ອງເພິ່ນ ແບບໃຫ້ພົ້ນຄວາມທຸກ ຫຼຸດພົ້ນ ຢາກສານຝັນນ້ອງ ເພື່ອມີຜູ້ໃຫຍ່ເພິ່ນຮັກແພງຫັ້ນນະ. ແຕ່ບ່າວຍາວກໍຍັງງົງ ກໍຍັງງົງຄືກັນຫັ້ນນະພີ່ນ້ອງເອີຍ ວ່າບໍ່ເຂົ້າໃຈຄືກັນວ່າເປັນຫຍັງ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີຫຼາຍໆທ່ານ ຄືໃຫ້ຄວາມສົນໃຈນ້ອງເພິ່ນໜ້ອຍນະພີ່ນ້ອງ. ທັງທີ່ມາລະຍາດ ຫຼືວ່າການເວົ້າການຈາຂອງນ້ອງເພິ່ນນີ້ ຄືມັນສຸດນະພີ່ນ້ອງ ສຳລັບບ່າວຍາວນະ. ພໍແລ້ວຂວັນນະ. ໂດຍ. ຫຼືວ່າເພິ່ນມັກຄົນເວົ້າກະແຈັກກະແຈັກບໍ່ FC ຫຼາຍຜູ້ຫຼາຍຄົນມັກແບບຊັ້ນບໍ່ ຫຼືວ່າແນວໃດ? ກໍງົງຢູ່ນະ ແຕ່ວ່າຈາກທີ່ບ່າວຍາວສຳຜັດເບິ່ງນະ ມັນໂອເຄນະ ເດັກນ້ອຍຜູ້ນີ້ ມາລະຍາດດີ ເວົ້າດີນຳເຮົານະ. ຄັບ ອໍ ບໍ່ແມ່ນຫຼາຍແລ້ວບໍ່ຂວັນ? ພໍແລ້ວນ້ອງ. ໂດຍ. ປາດໂທ້ ເບິດແລ້ວບໍ່? ສອງ ໃສ່ຈັກສາມໝາກຊະຂວັນ. ໂດຍ. ເພາະວ່າມັນຫົວຊິງໄຄ ມັນກະຫຶນນະ. ມັນເຜັດໄດ້ຫົວຊິງໄຄ. ພໍລະ. ໄປກິນຢູ່ໃສລະບາດນີ້? ກິນຢູ່ຮົ່ມບໍ່ ເສຍຄ່າແດດ. ນີ້ແຫຼະ ເທິງເຮືອນນີ້ແຫຼະ ຈະເປັນຫຍັງ? ຢູ່ເທິງບໍ່? ເຢັນຢູ່ເດ້ມື້ນີ້ ອາກາດດີເນາະ. ໂດຍ. ບ່າວຕູນບໍ່? ໂດຍ ແມ່ນ. ອົາ ໂອເຄຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ດຽວບາງເທື່ອບໍ່ຕູນຈະຂຶ້ນມາຢ້ຽມມາຢາມນ້ອງເພິ່ນເນາະ ພີ່ນ້ອງ. ໄດ້ແລ້ວ ໄດ້ແລ້ວເອື້ອຍ ເປັນຫຍັງເດ ໄດ້ແລ້ວ ເປັນຫຍັງ. ກໍຄືໃຜຢາກມາອຸດໜູນນ້ອງເພິ່ນກໍໄດ້ເດີພີ່ນ້ອງເອີຍ ນ້ອງເພິ່ນຫາເຄື່ອງຫາຂາຍມາຂອງຕະຫຼອດເນາະ. ສ່ວນມາກຈະເນັ້ນເປັນຂອງປ່າພີ່ນ້ອງເອີຍເນາະ ຂອງປ່າມາຂາຍ ຂອງທຳມະຊາດ ຫາຈາກທຳມະຊາດພີ່ນ້ອງເອີຍເນາະ ມາຂາຍ. ແຕ່ວ່າກໍຍັງບໍ່ໄດ້ເຫັນພາບນ້ອງເພິ່ນຂາຍດອກພີ່ນ້ອງເອີຍເນາະ. ເປັນຫຍັງ ໂອເຄຊະພີ່ນ້ອງ. ເອົ້າ ນ້ອງຂວັນ ສະບາຍດີເດີນາງເດີເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີພີ່ນ້ອງ. ເອົ້າ ພີ່ນ້ອງເອີຍ ຝາກເຄສນ້ອງຂວັນນຳແດ່ພີ່ນ້ອງເອີຍ ຝາກຢູ່ໃນຫົວໃຈທັງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນນັ້ນແຫຼະພີ່ນ້ອງເອີຍເນາະ. ເບິດແລ້ວບໍ່ແກງໜໍ່ໄມ້ນ້ອງຂວັນ? ຍັງຢູ່. ໃຜແກງ? ນ້ອງເອງ. ຂ້ອຍຊິຊິມເບິ່ງເຈົ້າແກງເປັນໃດ. ໂດຍ. ແກງໜໍ່ໄມ້ກໍມີແຕ່ເຫັດ ມີແຕ່ເຫັດນາງຟ້າ ບໍ່ຕູນບ້ານນີ້ຈະ ເຫັດກະຕຸນ. ໂອເຄ ໂອເຄ ພີ່ນ້ອງກໍຈັ່ງວ່າກັນເນາະ. ມື້ນີ້ຄືໄດ້ຍິນບໍ່ຕູນວ່າ ອັນເລື່ອງຊີ້ນເຈົ້ານັ້ນ ເອົາໄວ້ທີຫຼັງກ່ອນລາວວ່າ. ໂດຍ ບໍ່ເປັນຫຍັງ ເພາະວ່າລາວວ່າຍັງບໍ່ມີເວລາ ບິດບຸນກ່ອນເດີ. ໂດຍ ບິດວັນທີ 20 ກ່ອນ. ໂດຍ. ບິດທີ 20 ແລ້ວວ່າພາກັນຊື້ຊີ້ນມາກິນຢູ່ເຮືອນເຈົ້າ. ໂດຍ. ເພາະວ່າໄດ້ເວົ້າແລ້ວເດ້ ສັນຍາເດ້ ມັນຕ້ອງເຮັດເດ້ ຄົນເຮົາເວົ້າເດ້. ໂອເຄ ໂອເຄ ພີ່ນ້ອງ ຈັ່ງວ່າກັນເນາະ.